ໃນງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ນີ້ ແມ່ນໄດ້ຈັດໃຫ້ມີກິດຈະກຳຫຼາກຫຼາຍຢ່າງທີ່ໜ້າສົນໃຈ ເພື່ອເປັນການດຶງດູດເອົານັກທ່ອງທ່ຽວ ກໍຄືມວນຊົນທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ຽວຊົມພາຍໃນງານບຸນຢ່າງຄຶກຄື້ນມ່ວນຊື່ນ. ໃນນັ້ນ ພິເສດແມ່ນການແຕ່ງກາຍຂອງໄວໜຸ່ມຍິງສາວ ທີ່ສວມໃສ່ໃນຊຸດລາວທີ່ສວຍງາມ, ມີຫຼາກຫຼາຍສີສັນໃຫ້ໄດ້ເລືອກໃສ່, ເຊິ່ງເປັນກິດຈະກຳໜຶ່ງທີ່ໄດ້ຮັບຄວາມສົນໃຈ ແລະ ນິຍົມຊົມຊອບຈາກມວນຊົນເປັນຈຳນວນຫຼາຍ, ໂດຍສະເພາະເອື້ອຍນ້ອງແມ່ຍິງທີ່ເຂົ້າມາທ່ຽວໃນງານບຸນນະມັດສະການພະທາດຫຼວງວຽງຈັນ ຕ້ອງໄດ້ໄປເຊົ່າຊຸດແບບລາວໆ ຢູ່ສະຖານທີ່ນະພາເຮືອນລາວ ຫຼື ເຮືອນຊົງລາວ ເພື່ອຖ່າຍຮູບຢູ່ຕາມແຕ່ລະຈຸດເກັບໄວ້ເປັນທີ່ລະນຶກ. ນີ້ເປັນຄັ້ງແລກທີ່ນ້ອງໄດ້ມາງານເທດສະການບຸນພະທາດຫຼວງເຈົ້າ. ນ້ອງມີຄວາມແບບພູມໃຈໃນຄວາມເປັນລາວ. ນ້ອງມັກການໃສ່ຊຸດລາວ, ຊຸດຜ້າໄໝລາວ. ນ້ອງຢາກເຜີຍແຜ່ວັດທະນະທຳຂອງປະເທດລາວໃຫ້ກັບຕ່າງຊາດໄດ້ຮູ້ວ່າປະເທດລາວເຮົາມີເອກະລັກຫຼາຍຢ່າງ ແລະ ເຊິ່ງບໍ່ແພ້ຊາດອື່ນ, ບໍ່ແພ້ປະເທດອື່ນ. ສິນຄ້າຂອງຄົນລາວ, ຊຸດຂອງຄົນລາວ, ຊຸດປະຈຳຊາດລາວ, ນີ້ຄືຄວາມເປັນລາວ. ໂດຍ ໂອ້ ເປັນຄັ້ງແລກທີ່ນ້ອງໄດ້ມາ ເພາະວ່ານ້ອງເປັນຄົນແຂວງອຸດົມໄຊ, ດົນໆກວ່າຈະໄດ້ມາ, ແຕ່ວ່າໄດ້ມາອັນຄັ້ງນີ້ນ້ອງຮູ້ສຶກແບບດີໃຈແຮງ, ຕື່ນເຕັ້ນ, ແລ້ວກໍງານຫັ້ນເປັນອີ່ຫຍັງທີ່ຕາມ່ວນຫຼາຍ. ຢາກເຊີນໃຫ້ຄົນອື່ນເຂົາເຈົ້າມາທ່ຽວງານບຸນທາດຫຼວງຂອງເຮົາ. ໂດຍ ສະບາຍດີເຈົ້າ, ຂ້ອຍເອງແມ່ນທ້າວສີໂພແດນພູເຂົາ ມາແຕ່ໄຊຍະບູລີ, ມາຮ່ວມບຸນເທດສະການປະຈຳປີຂອງນະຄອນຫຼວງວຽງຈັນ ກໍຄືບຸນພະທາດຫຼວງເນາະ, ເຊິ່ງກໍເປັນປີແລກທີ່ໄດ້ມາຮ່ວມງານ, ກໍມີຄວາມແບບດີໃຈຫຼາຍ ເພາະວ່າເປັນຄັ້ງທຳອິດເລີຍທີ່ມາຮ່ວມງານ, ກໍຍ້ອນວ່າ ເພາະວ່າປົກກະຕິບໍ່ຄ່ອຍໄດ້ໃສ່ຊຸດລາວແບບນີ້ເນາະ ຕາມຢູ່ບ້ານເຮົາ, ແຕ່ກໍມາບຸນທາດຫຼວງ ມີໂອກາດໄດ້ມາທ່ຽວຊົມ ກໍເລີຍຖືໂອກາດນີ້ແບບເຂົ້າມາເຊົ່າຊຸດ ລອງຊຸດແດ່ເຈົ້າ, ກໍມີຄວາມແບບມີຄວາມສຸກຫຼາຍເຈົ້າ. ກໍຢາກເຊີນຊວນໃຫ້ພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນ ບໍ່ວ່າຈະຢູ່ພາກໃຕ້ພາກເໜືອ ເຂົ້າມາຮ່ວມມາທ່ຽວມາຊົມເທດສະການຂອງບ້ານເຮົາເນາະ, ປີໜຶ່ງມີເທື່ອໜຶ່ງເຈົ້າ. ສະບາຍດີເນາະ, ເຮົາຊື່ນ້ອຍເນາະ ມາແຕ່ໄຊຍະບູລີຄືກັນ, ແລ້ວກໍເປັນປີແລກທີ່ວ່າໄດ້ມາທ່ຽວບຸນນີ້ເນາະ. ກະກ່ອນອື່ນທີ່ວ່າເປັນຫຍັງທີ່ວ່າເຮົາຢາກມາເຊົ່າຊຸດ ກໍຍ້ອນວ່າເລື່ອງໂຕທຳອິດເລີຍກໍຄືມັນກ່ຽວກັບເລື່ອງຂອງວັດທະນະທຳຂອງລາວເນາະ ທີ່ວ່າເຮົາ ກໍຄືວ່າດົນໆເຮົານຸ່ງເທື່ອໜຶ່ງ ທີ່ວ່າມັນບໍ່ແມ່ນເຮົານຸ່ງໃນທຸກມື້, ແຕ່ວ່າກໍຢາກເພື່ອເປັນການສົ່ງເສີມຂອງທາງດ້ານວັດທະນະທຳແດ່. ໃນໂອກາດນີ້ ທ່ານນາງ ເພັນນະພາ ວົງສະໝໍລະພູມ ຜູ້ຈັດການນະພາເຮືອນລາວ ໄດ້ໃຫ້ສຳພາດວ່າ ປີນີ້ກໍເປັນອີກປີໜຶ່ງທີ່ທາງພວກເຮົາໄດ້ມີສ່ວນຮ່ວມ ແລະ ປະກອບສ່ວນໃນການອະນຸລັກວັດທະນະທຳລາວ ທີ່ເປັນເອກະລັກ ກໍຄືການປ່ຽນຊຸດ, ເຊົ່າຊຸດລາວ ແລະ ແຕ່ງກາຍຍ້ອນຍຸກ, ເຊິ່ງມື້ທຳອິດຂອງການເປີດງານບຸນພະທາດຫຼວງ ກໍໄດ້ຮັບການຕ້ອນຮັບຈາກມວນຊົນ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເປັນຈຳນວນຫຼາຍ, ໂດຍສະເພາະການເຊົ່ານຸ່ງຊຸດລາວ ກໍໄດ້ຮັບການຕ້ອນຮັບເປັນຢ່າງດີ. ປີນີ້ເປັນອີກປີໜຶ່ງທີ່ພິເສດ ເພາະວ່າເປັນປີທີ່ຄົບຮອບ 10 ປີຂອງນະພາເຮືອນລາວພວກເຮົາເນາະ, ລະພວກເຮົາກໍໄດ້ມີການປະດັບປະດາທີ່ແຕກຕ່າງຈາກທຸກປີ. ແນ່ນອນຢູ່ແລ້ວ ນະພາເຮືອນລາວເຮົາ ການປະດັບປະດາພວກເຮົານີ້ຊິແຕກຕ່າງກັນທຸກໆປີເລີຍ ເພື່ອເປັນໄຮໄລ ເພື່ອທີ່ຄົນຢາກມາປ່ຽນຊຸດ ກະມີແນວບ່ອນ ມີຈຸດຖ່າຍຮູບຫຼາກຫຼາຍຈຸດ ບໍ່ຊ້ຳກັບປີກາຍນີ້ເຈົ້າ. ມີອີກໜຶ່ງກິດຈະກຳທີ່ພວກເຮົາໄດ້ເຮັດຂຶ້ນມາໃນປີນີ້ ກໍຄືການເຮັດຄອນເທັນເນາະ ຫຼືວ່າເປັນການໃຫ້ຜູ້ທີ່ໄດ້ມາປ່ຽນຊຸດລາວເຮົາເນາະ ຖ່າຍຮູບໂພສລົງເຟສ ແລ້ວກະແຮັຊແທັກນະພາເຮືອນລາວເນາະ. ການທີ່ໂພສ ຫຼືວ່າການທີ່ລົງຮູບໃນທາງໂຊຊຽວທັງໝົດເລີຍ ແລະ ແມ່ນວ່າມີການລຸ້ນລາງວັນຫຼາຍກວ່າ 50 ລ້ານກີບ ແມ່ນພວກເຮົາໄດ້ມອບໃຫ້ ແລະ ຈະປະກາດວັນທີ 7 ເນາະ ຫຼັງແລ້ວງານ. ໂດຍກິດຈະກຳນີ້ກໍມີເງື່ອນໄຂ ກໍຄືວ່າ ໂອເຄ ຜູ້ໃດທີ່ມາຖ່າຍຮູບແຕ່ງກາຍຊຸດລາວ ໂພສລົງໄປແລ້ວ ແລ້ວກະໂດຍການເຊັກອິນນະພາເຮືອນລາວພວກເຮົາເນາະ ລະມີຄົນແຊ ຫຼືວ່າມີຄົນກົດໄລຫຼາຍ ລະແມ່ນພວກເຮົາເຂົ້າຂ່າຍໃນການຮັບລາງວັນເຈົ້າ. ຂ້າພະເຈົ້າທ້າຍນີ້ໃນນາມຜູ້ຈັດງານເນາະ ລະພວກເຮົາກະເຕີບໃຫຍ່ ມານຳຄຽງຄູ່ກັບບຸນນະມັດສະການພະທາດຫຼວງເປັນເວລາ 10 ປີແລ້ວ. ຂ້າພະເຈົ້າກໍຢາກຂໍເຊີນຊວນພໍ່ແມ່ປະຊາຊົນທັງຕ່າງແຂວງ ໃນນະຄອນຫຼວງວຽງຈັນ ແລະກະທັງຕ່າງປະເທດເຂົ້າມາຊົມນະພາເຮືອນລາວພວກເຮົາເນາະ. ພວກເຮົາຕັ້ງໃຈຫຼາຍໃນການອະນຸລັກວັດທະນະທຳລາວຄຽງຄູ່ກັບບຸນນະມັດສະການພະທາດຫຼວງ ແລະຢາກໃຫ້ຄົງປະເພນີສືບຕໍ່ໄປໄດ້ຍາວນານທີ່ສຸດເຈົ້າ. ແລະທ້າຍນີ້ຂ້າພະເຈົ້າກໍຕ້ອງຂໍຂອບໃຈພໍ່ແມ່ປະຊາຊົນ, ການນຳພາກລັດທີ່ສະໜັບສະໜູນ ແລະໃຫ້ໂອກາດນະພາເຮືອນລາວ ຫຼືວ່າບໍລິສັດ CNP ພວກເຮົາໄດ້ມາຈັດກິດຈະກຳໃນຊ່ວງບຸນນະມັດສະການພະທາດຫຼວງ ແລະຫວັງຢ່າງຍິ່ງວ່ານະພາເຮືອນລາວຈະຢູ່ໃນໃຈທຸກທ່ານຕະຫຼອດໄປເຈົ້າ. ພາຍໃນຂອບເຂດເຮືອນຊົງລາວຍັງໄດ້ຈັດໃຫ້ມີຮ້ານຫັດຖະກຳ, ສິນຄ້າກະສິກຳ, ຮ້ານອາຫານເຄື່ອງດື່ມ, ການຈຳລອງການຕ່ຳແຜ່ນແພ, ການສະແດງສິລະປະວັນນະຄະດີທີ່ເປັນເອກະລັກຂອງລາວ ກໍຄືຂອງແຕ່ລະຊົນເຜົ່າ, ພ້ອມທັງມີຈຸດຖ່າຍຮູບທີ່ຫຼາກຫຼາຍ ແລະ ສວຍງາມນຳອີກ. ສຳລັບຄ່າບໍລິການເຂົ້າຊົມສະຖານທີ່ນະພາເຮືອນລາວ ແມ່ນຍັງເກັບລາຄາເກົ່າເໝືອນທຸກປີຜ່ານມາ ກໍຄື 10,000 ກີບຕໍ່ຄົນຕໍ່ຄັ້ງ, ສ່ວນເດັກນ້ອຍ ແລະ ຜູ້ເຖົ້າແມ່ນເຂົ້າຟຣີໂດຍບໍ່ໄດ້ເສຍຄ່າ.